ລະຫວ່າງວັນທີ 6 ຫາ 8 ພຶດສະພາ 2025 ນີ້, ສະຫາຍພັນເອກ ວັນສົມ ສົມມຸງຄຸນ ຮອງຫົວໜ້າກົມພົວພັນຕ່າງປະເທດ ກະຊວງປ້ອງກັນປະເທດລາວ ໄດ້ນຳພາຄະນະສະມາຄົມທີ່ປຶກສາທູດປ້ອງກັນຊາດຕ່າງປະເທດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ເຄື່ອນໄຫວທັດສະນະສຶກສາ ແລະ ທ່ອງທ່ຽວຢູ່ແຂວງຄຳມ່ວນ. ການມາທັດສະນະສຶກສາ ແລະ ທ່ອງທ່ຽວຂອງຄະນະດັ່ງກ່າວໃນຄັ້ງນີ້ ໄດ້ເຂົ້າພົບປະຄະນະພັກຄະນະບັນຊາກອງບັນຊາການທະຫານແຂວງຄຳມ່ວນ ພ້ອມດ້ວຍພະນັກງານຫຼັກແຫຼ່ງໃຫ້ການຕ້ອນຮັບ. ສະຫາຍພັນເອກ ບຸນເລີດ ບຸບຜາວັນ ຫົວໜ້າການທະຫານກອງບັນຊາການທະຫານແຂວງຄຳມ່ວນ ໄດ້ລາຍງານໂດຍຫຍໍ້ສະພາບທີ່ຕັ້ງ, ຈຸດພິເສດ ແລະ ສະຖານທີ່ທ່ອງທ່ຽວຂອງແຂວງຄຳມ່ວນໃນໄລຍະຜ່ານມາ. ພ້ອມກັນນັ້ນກໍໄດ້ຍົກໃຫ້ເຫັນສະພາບການເຄື່ອນໄຫວຂອງກອງບັນຊາການທະຫານແຂວງຄຳມ່ວນ, ເຊິ່ງເປັນກຳລັງຫຼັກແຫຼ່ງໃນການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັກສາເຂດນ້ຳແດນດິນໃນຂອບເຂດຮັບຜິດຊອບໃຫ້ມີຄວາມສະຫງົບໂດຍພື້ນຖານ. ຄຽງຄູ່ກັນນີ້, ກອງບັນຊາການທະຫານແຂວງຄຳມ່ວນ ຍັງໄດ້ສົມທົບກັບກອງສຸລະສັກມົນຕີ, ກອງທັບແຫ່ງລາຊະອານາຈັກໄທ ໃນການຕ້ານສະກັດກັ້ນບັນຫາອາຊະຍາກຳຂ້າມຊາດ ແລະ ອື່ນໆ, ສາມາດຮັກສາໄດ້ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມຊາຍແດນລາວໄທ, ໄທລາວ. ນອກຈາກນີ້, ກອງບັນຊາການແຂວງຄຳມ່ວນຍັງໄດ້ສ້າງເງື່ອນໄຂຄວາມສະດວກໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ພ້ອມນີ້ຍັງໄດ້ຊຸກຍູ້ບັນດາກົມກອງທຳການຜະລິດ, ໂດຍເລັງໃສ່ການປູກຝັງລ້ຽງສັດເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບໃຫ້ນັບມື້ດີຂຶ້ນ ແລະ ປະຕິບັດຫຼັກການພົວພັນກັບຕ່າງປະເທດ, ໂດຍສະເພາະປະເທດເພື່ອນຍຸດທະສາດ ແລະ ປະເທດໃກ້ຄຽງທີ່ມີຊາຍແດນຕິດຈອດກັນໃຫ້ນັບມື້ສູງຂຶ້ນ. ຈາກນັ້ນ, ຄະນະທີ່ປຶກສາທູດປ້ອງກັນຊາດແຕ່ລະປະເທດ ໄດ້ແລກປ່ຽນບົດຮຽນບາງບັນຫາສຳຄັນຢ່າງສ້າງສັນ ເພື່ອເປັນກໍລະນີສຶກສາ, ເຮັດໃຫ້ຄະນະທີ່ປຶກສາທູດປ້ອງກັນຊາດຕ່າງປະເທດ ທີ່ມາປະຈຳການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າໃຈສະພາບຈຸດພິເສດຂອງແຂວງຄຳມ່ວນຫຼາຍຂຶ້ນ. ຄະນະທີ່ປຶກສາທູດປ້ອງກັນຊາດຕ່າງປະເທດປະຈຳລາວ ຍັງໄດ້ມອບຄອມພິວເຕີຈຳນວນໜຶ່ງຊຸດ ໃຫ້ກັບກອງບັນຊາການທະຫານແຂວງຄຳມ່ວນ. ນອກຈາກໄດ້ພົບປະກັບກອງບັນຊາການທະຫານແຂວງແລ້ວ, ຄະນະສະມາຄົມທີ່ປຶກສາທູດປ້ອງກັນຊາດຕ່າງປະເທດ ຍັງໄດ້ຢ້ຽມຊົມສະຖານທີ່ທ່ອງທ່ຽວພູຜາມ່ານ, ຖ້ຳກອງລໍ, ຖ້ຳນາງແອ່ນ, ທ່າຝຣັ່ງ ແລະ ທ່ຽວຊົມສະຖານທີ່ທ່ອງທ່ຽວຕ່າງໆຂອງແຂວງຄຳມ່ວນຕື່ມອີກ. ໃນໂອກາດດັ່ງກ່າວ, ກອງບັນຊາການທະຫານແຂວງຄຳມ່ວນ ກໍໄດ້ຈັດພິທີບາສີສູ່ຂວັນໃຫ້ແຂກທີ່ໄດ້ມາຮ່ວມໃນພິທີ ຈົ່ງມີສຸຂະພາບເຂັ້ມແຂງ, ເຮັດສຳເລັດໜ້າທີ່ອັນມີກຽດ, ພ້ອມກັນຕ້ອນຮັບປີໃໝ່ດ້ວຍຈິດໃຈເບີກບານມ່ວນຊື່ນ ແລະ ເດີນທາງໄປມາຫາສູ່ກັນດ້ວຍຄວາມປອດໄພ.